ບໍ່ໄດ້ ໄມ້ບໍ່ອອກ ຕ່າງຝ່າຍຕ່າງບໍ່ຍອມ ວ່າຈັ່ງໃດ ນາຍຫົວ ນາຍຮ້າຍ ຕັດຂຶ້ນມາ ຕັ້ງໃຈກັນ ຕັດຂຶ້ນມາ ຕັດຂຶ້ນມາ ໜີເດີ ໜີໄດ້ ໜີໄປ ກາງແຖວ ເຮີ້ຍ ເອົາ ກຳລັງສູສີກັນຢູ່ພີ່ນ້ອງເຮົາ ລະຫວ່າງທະນາຄານ BDB ຈາກປະທານແສງເພັດ ພີ່ນ້ອງເຮົາ ຍັງສູສີກັນຢູ່ ອາຈານແສງ ເອົາແລ້ວ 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 ມີຫຍັງຊິເກີດ ມັນກໍຕ້ອງເກີດ ເກີດໃຫ້ຮ່ວມຫົວໃຈກັນ ຜູ້ທີ່ສຳຄັນ ກອງດິຈິຕອນ GDB ໄດ້ຊະນະຫວາ? ດຽວນີ້ຂ້າພະເຈົ້າ ສາມາດຕັດສິນໄດ້ ໂອ້ ເລີຍເນາະ ຮະ? ໂອເຄ 100 ແລ້ວ ຂໍຕັດສິນຜົນການແຂ່ງຂັນສຳລັບເຮືອຄູ່ທີ 13 ເປັນການພົບກັນລະຫວ່າງທະນາຄານ GDB ບໍລິສັດ ທາງເບື້ອງຂວາຕໍ່ຊະນະແມ່ນບໍ່? ລະເບີດສອງ ເບື້ອງຂວາຕໍ່ຊະນະ ຢູ່ຮ່ອງນ້ຳວັງ ແມ່ນ ແມ່ນບໍ່? ພົບກັບເຮືອເຈົ້າແມ່ນາງນ້ອຍ ບ້ານຫາດສວນ ຮ້ານອາຫານຕູ້ເຍີ້ຍ ຈາກບ້ານນ້ຳຫຸ ອ່າງນ້ຳຫຸມ ບໍລິສັດສຸກຈະເລີນການຄ້າແຮ່ທາດ ແລະ ກໍ່ສ້າງຈຳກັດແຕ່ພຽງຜູ້ດຽວ ໂດຍນຳໜ້າປະທານທ່ານເຈົ້າເມືອງ ເມືອງນາຊາຍທອງ ສົ່ງເຂົ້າປະກວດໃນເດືອນນີ້ ຕັດສິນໃຫ້ເຮືອທະນາຄານ JDB ບໍລິສັດແສງເພັດເກັບກູ້ລະເບີດສອງ ເປັນຜູ້ຊະນະ JDB ຊະນະເນາະ ລ່ອງນ້ຳວັງເປັນຜູ້ຊະນະ ລ່ອງນ້ຳວັງເປັນຜູ້ຊະນະ ບໍລິສັດ JDB ບໍລິສັດແສງເພັດກໍ່ສ້າງເກັບກູ້ລະເບີດຜູ້ຊະນະນະ. ກໍຂໍຂອບໃຈທັງນັກກິລາທັງສອງທີມເນາະ ທີ່ວ່າສ້າງຄວາມເບີກບານມ່ວນຊື່ນໃຫ້ແກ່ຊາວມວນຊົນທີ່ໄດ້ມາເບິ່ງມາຊົມ ຫຼືວ່າມາເບິ່ງມາແຍງຢູ່ສະຖານທີ່ສະໜາມແຂ່ງເຮືອທີ່ທ່າວັດຈັນນີ້ເນາະ ພີ່ນ້ອງເຮົາ. ກໍຂໍຂອບໃຈທຸກໆທີມທີ່ເຮັດດ້ວຍຄວາມເບີກບານມ່ວນຊື່ນ ໄດ້ແຂ່ງຂັນລົງ ທາງໜ້າຫັ້ນເຂົາເຮັດ ເຂົາຂໍຫົວເຮືອ ນ້ຳມັນບໍ່ໄຫຼເນາະ. ເອົາ ຂໍເຊີນບັນດາເຮືອທັງສອງລຳຂຶ້ນເມືອສູ່ຈຸດປ່ອຍເລີຍເດີ ເອົາຂຶ້ນເມືອເລີຍ ເອົາຂຶ້ນເມືອເລີຍ. ຄູ່ຕໍ່ໄປ ໄທເຮົາຈະຟັງເບິ່ງທາງຄະນະກຳມະການໜ້ານ້ຳ ຈະແຈ້ງມາວ່າເປັນຄູ່ທີເທົ່າໃດ. ອັນນີ້ດຽວເຮົາຈະປະກາດໃຫ້ກອງຊົມກອງເຊຍໃຫ້ຮັບຮູ້ ແລະ ຮັບຊາບຕື່ມເນາະ. ເອົາ ຂໍເຊີນເຮືອທັງສອງລຳນີ້ຂຶ້ນເມືອເລີຍ. ລອງຕໍ່ໄປເປັນຄູ່ທີ 15 ມາອີກແລ້ວ ຈາກແຖວ